ບາຍດີເນາະ. ນ້ອງຊື່ນາງ ຈັນສຸກ ແສງມະນີ ເຊິ່ງໃນມື້ນີ້ຈະນຳສະເໜີໃນຫົວຂໍ້ ຂັ້ນຕອນການບັນທຶກໃບຂໍຖອນເຂົ້າປຶ້ມບັນຊີ. ໃນນີ້ຈະມີການກະກຽມກ່ຽວກັບເອກະສານໃບຂໍຖອນ ເຊິ່ງເຮົາຈະເຮັດຢູ່ໃນສົກງົບປະມານ 2016-2017 ເຊິ່ງໃນນັ້ນເຮົາໄດ້ແຍກອອກເປັນແຕ່ລະເດືອນ ໃນແຕ່ລະເດືອນນັ້ນເຮົາຈະແຍກອອກເປັນແຕ່ລະພາກສ່ວນ. ຈະເປັນການຈັດລຳດັບຂອງເອກະສານຕາມເລກທີ່ຂອງໃບຂໍຖອນ ເຊັ່ນວ່າ ໃບຂໍຖອນທີ່ວ່າເຮົາໄດ້ຖອນຕົວຈິງ, ໄດ້ເບີກຈ່າຍ, ໄດ້ຮັບຕົວຈິງ ໃນເລກທີ່ວັນເດືອນປີເທົ່າໃດ ແລະ ໃນຈຳນວນເງິນເທົ່າໃດຂອງແຕ່ລະພາກ ເຊັ່ນວ່າ ເງິນອຸດໜູນຂອງພະນັກງານ, ເງິນນະໂຍບາຍຕ່າງໆ ແລ້ວກະເງິນເດືອນຂອງພະນັກງານທີ່ວ່າໄດ້ຮັບຕົວຈິງ ໃນເປັນເດືອນ ຫຼືວ່າເປັນງວດເນາະ, ເຮົາຈະໄດ້ຄິດໄລ່ຕາມຈຳນວນເງິນທີ່ເຮົາໄດ້ຮັບຕົວຈິງ. ເຊິ່ງໃບຂໍຖອນດັ່ງກ່າວນີ້ ເຮົາຈະໄດ້ມາຈາກທີ່ວ່າເຮົາໄດ້ຮັບຕົວຈິງແລ້ວ ເຮົາຈະມາບັນທຶກເຂົ້າໃນເຄື່ອງຄອມພິວເຕີເນາະ. ໃນການບັນທຶກເຂົ້າເຄື່ອງຄອມພິວເຕີນີ້ ຈະສະດວກສະບາຍໃນການຈົດເຂົ້າໃນປຶ້ມບັນຊີ ເພື່ອບໍ່ໃຫ້ເກີດມີການຜິດພາດໃນຈຳນວນຕົວເລກ. ຫຼັງຈາກເຮົາບັນທຶກເຂົ້າຄອມເປັນທີ່ຮຽບຮ້ອຍແລ້ວ, ຕໍ່ໄປຈະເປັນການບັນທຶກເຂົ້າປຶ້ມບັນຊີ. ໃນການບັນທຶກເຂົ້າປຶ້ມບັນຊີແມ່ນບັນທຶກຕາມລາຍການທີ່ເກີດຂຶ້ນ ທີ່ເຮົາໄດ້ບັນທຶກເຂົ້າຄອມ, ເຄື່ອງຄອມພິວເຕີ, ບັນທຶກຕາມລຳດັບ. ຫ້ອງທຳອິດຈະເປັນຫ້ອງລຳດັບ, ຕໍ່ມາຈະເປັນຫ້ອງເລກທີ່ຂອງໃບຂໍຖອນ, ຕາມດ້ວຍເນື້ອໃນຂອງເອກະສານ, ເນື້ອໃນຂອງເອກະສານ ແລ້ວກໍຫ້ອງຈຳນວນເງິນທີ່ເຮົາໄດ້ຮັບຕົວຈິງ. ໃນຈຳນວນເງິນດັ່ງກ່າວ ໃນການບັນທຶກແມ່ນບໍ່ໃຫ້ມີການເປາະເປື້ອນ, ຈີກຂາດ. ຫຼັງຈາກທີ່ເຮົາບັນທຶກເປັນທີ່ຮຽບຮ້ອຍແລ້ວ, ຕໍ່ໄປຈະເປັນການກວດເບິ່ງຄວາມລະອຽດ ຫຼືວ່າຄວາມຖືກຕ້ອງຂອງເອກະສານ ລະຫວ່າງໃບຂໍຖອນຕົວຈິງກັບລາຍການທີ່ເຮົາບັນທຶກເຂົ້າໃນປຶ້ມບັນຊີ. ກວດທາງດ້ານເລກທີ່, ເນື້ອໃນ ແລະ ຈຳນວນເງິນ. ຫຼັງຈາກທີ່ວ່າເຮົາກວດສຳເລັດແລ້ວ, ເຮົາກໍຈະເກັບມ້ຽນເອກະສານປະໄວ້ໃຫ້ເປັນລະບົບລະບຽບ ເພື່ອຄວາມສະດວກສະບາຍໃນການຄົ້ນຫາ. ມາຮອດນີ້ການລາຍງານຂອງຂ້າພະເຈົ້າກໍໄດ້ສິ້ນສຸດລົງ. ຂໍຂອບໃຈ.